ມີຜູ້ສາວຢູ່ໃນ ສາວນ້ອຍ. ມີຄົນຢູ່ບໍ່? ຢູ່ໃນນີ້. ເຫັນຢູ່ບໍ່? ນ້ອງປາໃຈຫຼັບບໍ່? ໂອ້ໂຫ ເມື່ອກີ້ນີ້ອ້າຍເຂົ້າໄປເຄາະເຈົ້າ ເມື່ອກີ້ນີ້ຫາ ເຈົ້າກໍໄດ້ຍິນຢູ່ບໍ່? ບໍ່ໄດ້ຍິນເລີຍ. ສົມພໍແລ້ວເຈົ້າຈັ່ງບອກມາ. ຄັນໄດ້ຍິນກໍອອກມາແລ້ວເນາະ. ນ້ອງປາໃຈ. ໂດຍ ສະບາຍດີພໍ່ເຖົ້າ. ບໍ່ໄດ້ເຈີກັນດົນເນາະ. ດັງໄຟຕົ້ມຫຍັງນີ້ນ້ອງປາໃຈ? ຕົ້ມນ້ຳກິນ. ອັນນີ້ ຢາກໄດ້ຍິນສຽງເຈົ້າ. ມີຄົນຖາມຫາ ມີຄົນນັ້ນບອກໃຫ້ອ້າຍມາຫຼິ້ນນຳ. ເປັນຈັ່ງໃດມື້ນີ້ ເສັງມື້ທຳອິດ? ໂດຍ. ເສັງມື້ທຳອິດ ພໍຜ່ານຢູ່ບໍ່? ເປັນຕາໄດ້ຢູ່ບໍ່? ບໍ່ຮູ້ແຫຼະ ໄກ່ຊື່. ໄກ່ ໄກ່ນຳໝູ່ຫະ? ໂດຍ. ໄກ່ນຳໝູ່ກໍຄືແບບເບິ່ງນຳໝູ່ເນາະ. ບໍ່ໄດ້ແມ່ນ ບໍ່ໄດ້ມາຈາກຕົວເອງ. ຕັ້ງໃຈແມ້. ສະໄໝອ້າຍຄືກັນຫັ້ນແຫຼະ ແນມພຸ້ນແນມພີ້ລະ ຖາມດູ ໄດ້ບໍ່ ໄດ້ບໍ່? ມີບໍ່? ເອົາມາແມ່ ສົ່ງມາແມ່ ແບບນີ້ນະ. ຄືກັນລະເນາະ ເຈົ້າກັນເນາະ. ຄືກັນກັບອ້າຍຫັ້ນແຫຼະເນາະ. ສະໄໝອ້າຍກໍແບບດຽວກັນກັບຊິເຈົ້ານີ້ແຫຼະ. ເອົາຂະໜົມໃຫ້ນ້ອງເດີ້. ມາຫຼິ້ນນຳ ເສັງມື້ທຳອິດ ນ້ອງສາວຂອງນ້ອງອັນປາຕິ້ງ. ເອົາໂຕະມາໃຫ້ອ້າຍນັ່ງກ່ອນນະ. ໂດຍ ໂດຍ. ໄປເອົາຕັ່ງມາໃຫ້ອ້າຍນັ່ງວ່າຊັ້ນ. ບ້ານທີ່ຄຸ້ນເຄີຍເນາະພີ່ນ້ອງເນາະ ບ້ານຂອງນ້ອງປາຕິ້ງ. ພໍ່ແມ່ໄປໄຮ່ຍັງບໍ່ມາເຕ? ໂດຍ. ເຂົາເຈົ້າຊິມາມື້ໃດ? ບໍ່ຮູ້ແຫຼະ ເຮັດໄຮ່ໝົດນີ້ໄດ້ມາແຫຼະ. ເຮັດໄຮ່ແລ້ວເພິ່ນຈັ່ງຊິມາເນາະ. ໂດຍ. ແລ້ວເຈົ້າເດ ເສັງແລ້ວລະຊິໄປຫາເຂົາເຈົ້າບໍ່? ໄປ. ຖ້າເສັງແລ້ວ ອັນເຂົາເຮັດບໍ່ໝົດແລ້ວ ໄປຊ່ວຍເຂົາເຮັດຕິ. ຖ້າເຂົາເຈົ້າເຮັດບໍ່ແລ້ວລະໄປຊ່ອຍເຂົາເຈົ້າເຮັດເນາະ. ໂດຍ. ແລ້ວອັນ ໃຫ້ເຂົາເຈົ້າມາຮັບ ຫຼືວ່າໄປເອງ? ບໍ່ຮູ້ແຫຼະ. ຕ້ອງເຂົາເຈົ້າມາຮັບແຫຼະເນາະ. ໂດຍ. ເພາະວ່າທາງມັນໄກເດ້ ມັນໄປບໍ່ໄດ້ດອກ. ຕ້ອງໃຫ້ພໍ່ມາຮັບ. ເຮັດໄຮ່ຢູ່ອັນປາງບົງເນາະ. ໂດຍ. ນ້ອງສາວຂອງນ້ອງປາຕິ້ງ ງາມເດ້ ມີແຕ່ຄົນງາມໆ ມີແຕ່ຄົນດັງຄົມໆ. ລອງໃຫ້ນ້ອງອັນແຕ່ງໂຕດີໆ ມື້ໃດມື້ພັກລະແຕ່ງໂຕງາມໆ ໃສ່ຊຸດມົ້ງໃຫ້ອ້າຍເບິ່ງແດ່ເດີ. ໂດຍ. ອ້າຍຊິມາເບິ່ງ ລາວແຕ່ງໂຕດີໆ ງາມເດ້. ລອງອັນແຕ່ງໜ້າແຕ່ງຕາ ປັດແກ້ມ ທາຄິ້ວ ທາລິບສະຕິກກໍງາມແລ້ວເນາະ. ເປັນຄົນງາມ ຄືແມ່ ສ່ວນຫຼາຍຊິຄືແມ່ ມີແຕ່ນ້ອງປາຕິ້ງຫັ້ນແຫຼະໄປທາງພໍ່ ໜ້າມົນໆແດ່ ແກ້ມຕຸ້ຍໆ. ນ້ອງຜູ້ຍິງສອງຄົນ ນ້ອງປາໃຈກັບນ້ອງອັນ ນ້ອງຫຍັງເກາະ ເກົ້າ. ໂດຍ. ນ້ອງຄົນນັ້ນນະ ເກົ້າເຫຼົາ ນ້ອງຄົນນັ້ນໜ້າຕາຊິຄືກັນ ຄືທາງແມ່. ແມ່ເຈົ້າລາວເປັນຄົນບ້ານໃດ? ບ້ານອັນ ບ້ານນາຫຍ້າ. ບ້ານນ້ຳຍາບ. ລາວເວົ້ານ້ຳຍາບບໍ່ເປັນ ລອງເວົ້າໃໝ່ດູ ນ້ຳຍາບ. ນ້ຳຍາບ. ຮຽນເວົ້າ ຮຽນເວົ້າ ດຽວມັນກໍເກັ່ງ ດຽວມັນກໍຄອດ ດຽວມັນກໍເວົ້າເປັນ ບໍ່ຕ້ອງອາຍ ຄືອ້າຍຮຽນເວົ້າພາສາມົ້ງຫັ້ນແຫຼະ. ບ້ານນ້ຳຍາບ ເຂົາເຈົ້າຍັງເວົ້າ ເພາະວ່າອ້າຍໄປເຈີຫຼາຍໆຄົນ ເຂົາເວົ້າແບບເຈົ້ານີ້ແຫຼະ ເວົ້າບໍ່ຄ່ອຍຖືກ. ອໍ ນ້ຳຍາບກໍໄກເຕີບຫັ້ນແຫຼະເນາະ ບ້ານລາວເນາະ. ເຄີຍໄປຢູ່ບໍ່? ເຄີຍໄປບ້ານແມ່ຢູ່ບໍ່? ບໍ່. ບໍ່ເຄີຍເລີຍ? ໂດຍ. ແມ່ບໍ່ໄດ້ພາໄປຫຼິ້ນເຕ? ບໍ່ໄດ້ພາໄປຫຼິ້ນເລີຍ. ມັນໄກເນາະ. ໂດຍ. ມັນໄກແລ້ວກໍບໍ່ມີລົດນຳ. ສ່ວນຫຼາຍຊິເປັນລູກຊາຍຫຼ້າເນາະ ໄປນຳພໍ່ແມ່ເນາະ. ແມ່ນ. ຄັນມີວຽກມີຫຍັງກໍຊິແມ່ນຄົນຜູ້ນ້ອຍຜູ້ຫຼ້າໄປນຳພໍ່ແມ່ ຜູ້ເອື້ອຍນີ້ບໍ່ຄ່ອຍໄດ້ໄປ. ເຮັດຫຍັງຕໍ່ນີ້? ເຮັດວຽກແລ້ວຫຼືຍັງ? ຍັງ ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດຫຍັງເລີຍ? ໂດຍ. ເລີກໂຮງຮຽນມາແລ້ວກະຍັງບໍ່ໄດ້ເຮັດຫຍັງເນາະ? ໂດຍ. ເຮັດຫຍັງເນາະ ປັນພໍ່ເຖົ້າກິນນີ້? ພໍ່ປູ່ເນາະ ເຂົາເອີ້ນພໍ່ປູ່. ເຮັດຫຍັງປັນປູ່ກິນມື້ນີ້? ບໍ່ມີຫຍັງກິນແຫຼະ. ບໍ່ມີຫຍັງກິນເລີຍ? ໂດຍ. ໂອ້ ເດ້ ພໍ່ປູ່ລາວນັ່ງຢູ່ຫັ້ນເດ້ ພໍ່ຂອງພໍ່ ເປັນພໍ່ປູ່. ໝູເຫັດເປັດໄກ່ ຜັກຫຍ້າຂ່າຂີງກໍບໍ່ມີ. ໄປຊື້ອັນໄຂ່ແລ້ວມາເຮັດປັນລາວກິນ ຕົ້ມເຂົ້າໄວ້ແລ້ວກະ ໂອ້ ນ້ຳເດືອດແລ້ວ ຟົດແລ້ວ ນ້ຳຕົ້ມເດ້ນີ້ ເຂົາເຈົ້າກິນນ້ຳຕົ້ມ ດີແລ້ວກິນນ້ຳຕົ້ມ ຈັ່ງອາຍຸຍືນ. ຕາມເຂົ້າໄປເບິ່ງກ່ອນ ບໍ່ໄດ້ມາດົນແລ້ວເດ້ ໃຫ້ເຂົ້າໄປໄດ້ບໍ່? ໄດ້. ດຽວນ້ອງເພິ່ນຊິເຮັດເຂົ້າເຮັດນ້ຳ ເບິ່ງວິຖີຊີວິດຂອງນ້ອງໆກ່ອນ. ນ້ອງສາວຄົນມົ້ງ ເປັນລູກຄົນທີສອງ ປ້າຕິ້ງບໍ່ຢູ່ ແລ້ວກໍເປັນຄົນນີ້ແລ້ວເຮັດເຂົ້າເຮັດນ້ຳເນາະ. ແມ່ນ. ເຮັດແທນແມ່ແລ້ວບັດນີ້ເນາະ. ແມ່ນແລ້ວ. ສົມມຸດວ່າເຈົ້າໄປເອົາຜົວ ແລ້ວກໍເປັນນ້ອງສາວເຈົ້າຄົນນ້ອງເກົ້າແລ້ວບັດນີ້ເນາະ. ໂດຍ. ຕໍ່ໆກັນໄດ້ພີ່ນ້ອງເດີ ເຂົາເຈົ້າຊິສົ່ງຕໍ່ກັນ. ພໍ່ແມ່ຜູ້ເປັນແມ່ຊິຝຶກ ຊິສອນໃຫ້ອັນລູກສາວ ລູກຜູ້ຍິງ ເຮັດຕື່ນເດິກລຸກເຊົ້າ ເຮັດໜຶ້ງເຂົ້າເປົ່າໄຟ ເຮັດຢູ່ຄົວກິນ ຈະເປັນແນວນັ້ນສ່ວນຫຼາຍ 100 ເປີເຊັນເລີຍແຫຼະ ບໍ່ແມ່ນສ່ວນຫຼາຍ. ນ້ອຍນັກທີ່ອັນລູກຜູ້ຊາຍຊິຕື່ນມາເຮັດຢູ່ເຮັດເຂົ້າເຮັດນ້ຳກິນ ບໍ່ຄ່ອຍມີ ຫາຍາກ. ອັນນີ້ກໍຊິເປັນ ສະແດງວ່າເຮືອນລາວມີ ພໍ່ປູ່ເຈົ້າເປັນອາຈານເດ້ນີ້ເນາະ? ແມ່ນແຫຼະ. ລາວເປັນອາຈານ ເພາະວ່າລາວມີອັນນີ້ເດ້ ເປັນອາຈານເຮັດມີດເຮັດຖີ. ລາວເປັນຜູ້ເຖົ້າຜູ້ແກ່ໃນບ້ານ. ນີ້ວິທີຕົ້ມເຂົ້າຂອງນ້ອງ ຊິເອົານ້ຳໃສ່ໝໍ້ ແລ້ວກໍໄປຄ້າງໄຟ ລ້າງເຂົ້າ ນ້ຳເດືອດແລ້ວກໍເອົາເຂົ້າລົງ. ໂອ້ ໝໍ ກໍເຂົາເຈົ້າໄດ້ຍິນ ເພາະວ່າເຂົາ ເຂົ້າຍັງຫຼາຍແທ້. ໄປຮຽນມາບໍ່ເຫັນ ຄິດວ່າເຂົ້າໝົດ. ເອີ ເຂົ້າຍັງຫຼາຍກໍສະແດງວ່າບໍ່ໄດ້ເຮັດເຂົ້າເນາະ. ໂດຍ. ເອົາອອກແມ່ ເອົາອອກ ມັນ ມັນຈະ ເຮັດມາກໍບໍ່ໄດ້ກິນ ເສຍດາຍເຂົ້າເນາະ ຜູ້ເຖົ້າເນາະ. ອຶດຂອງກິນ ບໍ່ມີຫຍັງກິນ. ອຶດຂອງກິນ ບໍ່ມີຫຍັງກິນ. ບໍ່ໄດ້ໄປໄຮ່ໄປສວນບໍ່? ບໍ່ໄດ້ໄປໄຮ່ໄປສວນບໍ່? ບໍ່ໄດ້ໄປ. ໄປບໍ່ໄດ້ແລ້ວເນາະ ເຖົ້າຫຼາຍແລ້ວເນາະ. ໄປ. ອາທິດໜ້ານີ້ກໍຊິໄປ. ອາທິດໜ້າຊິໄປ. ໄປ. ໂອ້ ຍັງໄປໄດ້ຢູ່. ໄດ້. ໂອ້ ຍັງບໍ່ຍອມເດ້ນີ້. ອາທິດໜ້າລູກຊາຍຈະໄປເທື່ອຫັ້ນແຫຼະ. ເອີ ລູກຊາຍມາຮັບເອົາຫຼານສາວຜູ້ນີ້ ເຈົ້າກໍຊິໄປນຳໝົດເລີຍ. ໄປໝົດເລີຍແຫຼະ. ເພາະວ່າຢູ່ກໍບໍ່ມີໃຜເຮັດເຂົ້າໃຫ້ກິນເນາະ. ໄປຢູ່ນຳລູກນຳຫຼານ ໄປປູກໝາກເດືອຍ. ເອີ. ໄປໄຮ່ ເຮັດຫຍັງໄດ້ກໍເອົາເນາະ ເຮັດບໍ່ໄດ້ແລ້ວກໍເຊົາເນາະ. ເອີ. ເພາະວ່າຢູ່ນີ້ກໍບໍ່ມີຄົນຢູ່ນຳເດ້ ບໍ່ມີຄົນເຮັດເຂົ້າເຮັດນ້ຳໃຫ້ກິນເດ້. ລະວັງຫງາຍຫຼັງເດ້. ໄປແລ້ວອາທິດໜ້າ. ເອີ. ເອົາ ນ້ຳຕົ້ມລ້າໆບໍ່? ບໍ່ໄດ້ຕົ້ມໃສ່ຢາບໍ່? ຕົ້ມນ້ຳລ້າໆນີ້. ຕົ້ມນ້ຳລ້າໆ. ເອີ ຖ້າເຮົາໃສ່ຮາກຢາແລ້ວ ມັນກິນບໍ່ໝົດແລ້ວມັນເນົ່າເນາະ. ຖ້າເຮົາຕົ້ມນ້ຳລ້າໆນີ້ມັນຢູ່ດົນ. ເອີ ເອີ ເອີ. ມັນຢູ່ໄດ້ຫຼາຍມື້ກວ່າ. ເອີ ເອີ ນັ້ນແຫຼະ. ຖ້າເຮົາໃສ່ຮາກຢາແລ້ວ 3-4 ມື້ກິນບໍ່ໝົດແລ້ວກໍເນົ່າແລ້ວ ນ້ຳເສຍແລ້ວ. ເອີ ເອີ ແມ່ນລະ ແມ່ນລະ. ເອີ ເປັນຈັ່ງໃດ ບໍ່ຢາກໄດ້ເມຍອີກບໍ່? ຮະ? ບໍ່ຢາກເອົາເມຍອີກບໍ່? ເອົາ. ຍັງຊິເອົາຢູ່? ຍັງເອົາ. ໂອ້ ຍັງຊິເອົາເມຍຢູ່ ຍັງແຂງແຮງຢູ່ເນາະ. ໂອ້ໂຫ ເອົາເມຍຄົນນັ້ນໄດ້ໄປທາງໃດລະ? ເມຍກ່ອນ ເມຍເກົ່າໄດ້ໄປທາງໃດລະ? ຢູ່ຫັ້ນແຫຼະ. ຢູ່ເຮືອນເຂົາພຸ້ນ. ໃສ່ຂອງ. ບໍ່ມາຫາເຈົ້າເຕ? ມາ. ດົນໆຈັ່ງມາເທື່ອໜຶ່ງ. ບໍ່ໄດ້ຢູ່ນຳກັນເນາະ? ບໍ່ແຫຼະ ໂອ້ຍ ຢາກມາຢູ່ນຳ ແຕ່ວ່າເຮົາບໍ່ຢາກເອົາແລ້ວ. ຮະ ຢາກມາຢູ່ນຳ ແຕ່ວ່າເຮົາບໍ່ຢາກເອົາລະ. ບໍ່ຢາກເອົາແລ້ວ ມັນໃຈບໍ່ດີ. ເອີ. ມາຊຸມື້. ອ້າວ ບັດຄິດຮອດແລ້ວເຮັດໃດບັດນີ້ ໄປຫາບໍ່? ບໍ່. ເຈົ້າບໍ່ໄປຫາລາວເຕ? ໄປແລ້ວ ໄປ ແຕ່ວ່າລາວກໍມາຫາ. ໂອ້ ຫຼໍ່ເລືອກໄດ້ເດ້ນີ້ ອ້າຍກໍຫຼໍ່ເນາະ. ເອົາລາວ ເອົາລາວທີ່ມາຢູ່ນະ ຂ້ອຍກໍ ຂ້ອຍບໍ່ທັນມາເດີ. ເຖົ້າແລ້ວເນາະ. ຢູ່ໃຜຢູ່ມັນ ຢູ່ເຮືອນໃຜເຮືອນມັນ ຄິດຮອດກັນແລ້ວມາຫາກັນເອົາເນາະ. ມື້ສຸດທ້າຍເຈົ້າມາບໍ່ຢູ່ ແລ້ວເອົາລູກຊາຍພວກອອກແລ້ວ. ລາວບໍ່ທັນມາ ລາວໄຫ້. ລາວໄຫ້ເຕ. ຄິດຮອດກັນແລ້ວມາຫາກັນເອົາ ດົນໆມາຫາກັນເອົາ. ເຖົ້າຫຼາຍແລ້ວເດ້. ບໍ່ເອົາ ບໍ່ຮັກກັນລະ ເຈົ້າບໍ່ດີ. ຊິເອົາເມຍໃໝ່ລະ. ເອົາຜູ້ໃໝ່. ໂອ້ ຍັງຢາກເອົາຜູ້ໃໝ່ອີກຢູ່. ເອົາແທ້ຊະ. ບໍ່ທຳມະດາເດ້ພໍ່ເຖົ້ານີ້. ຈັກປີລະ ອາຍຸເຈົ້າຫັ້ນ? ຈັກປີລະອາຍຸຫະ? ໂອ້ ຫຼາຍປີແລ້ວ. 70 80 ຮອດແລ້ວບໍ່? ໂອ້ ຮອດແລ້ວ ຮອດແລ້ວ. 80 ແລ້ວເນາະ. ປ້າ 80 ແລ້ວ ນົກເຂົາກໍຍັງຂັນຢູ່. 80 ກໍຍັງຢາກໄດ້ເມຍຢູ່. ໂອ້ ໂອ້ ດຽວເອົາຜູ້ໃໝ່. ບໍ່ທຳມະດາເດີພໍ່ເຖົ້ານີ້ ລາວຍັງແຂງແຮງຢູ່ລາວວ່າ. ໃຫ້ສົມມາຕົນຢູ່ນີ້ ເຮັດວຽກ. ຍັງເຮັດວຽກຢູ່ເນາະ. ບໍ່ເຮັດພັດຢູ່ບໍ່ໄດ້ເນາະ ເຮົາເຄີຍເຮັດເນາະ. ເຮົາເຄີຍເຮັດຢູ່ລ້າໆກໍພັດບໍ່ໄດ້. ຢູ່ລ້າໆ. ຄັນເຮົາໄປເຮັດວຽກເຮັດຫຍັງລະ ຮ່າງກາຍເຮົາແຂງແຮງ ອາຍຸຍືນ. ຢູ່ລ້າໆລະອາຍຸສັ້ນ ເຈັບປ່ວຍງ່າຍ. ແມ່ນແລ້ວ. ເຮົາໄປເຮັດວຽກລະເຮົາມີເຫື່ອມີແຮງ ເຮົາບໍ່ຄ່ອຍເຈັບຄ່ອຍເປັນ. ເປັນຈັ່ງໃດຄວາມຄິດຂອງອັນຫຼານສາວນີ້ ພໍ່ເຖົ້າຊິເອົາເມຍໃໝ່ນີ້ ຢາກໃຫ້ເອົາຢູ່ບໍ່? ເອົາກໍເອົາ. ເອົາກໍເອົາ. ລາວນັ່ງຫົວເມື່ອກີ້ນີ້ວ່າເພິ່ນສຳພາດອັນພໍ່ປູ່ເພິ່ນ ແບບວ່າເຖົ້າແລ້ວນະ ອາຍຸຫຼາຍແລ້ວລະ ເຂົາເຈົ້າລະບໍ່ຢາກໃຫ້ ຜູ້ເປັນພໍ່ເຈົ້າຫັ້ນເນາະ ລາວບໍ່ຢາກໃຫ້ເອົາມາຢູ່ ມັນອາຍຸຫຼາຍແລ້ວ ຢູ່ໃຜຢູ່ມັນເອົາ ຄິດຮອດກັນລະມາຫາກັນເອົາ ດົນໆໄປຫາກັນເອົາ ເພາະວ່າຊິວ່າບ່ອນໝົດເລີຍກໍພາລະຫັ້ນແຫຼະ ເອົາມາກໍໄດ້ເນາະ. ແມ່ນແຫຼະ. ເປັນພາລະຂອງລາວຫັ້ນແຫຼະ ພໍ່ເຈົ້າຫັ້ນແຫຼະ ລາວກໍຄິດແບບນັ້ນແຫຼະ ເວົ້າບ່ອນແຈ້ງໆເລີຍ ບໍ່ໃຫ້ຄຽດໃຫ້ຊັງກັນ ເພາະວ່າອາຍຸຫຼາຍແລ້ວເດ້. ແມ່ນແຫຼະ. ຢູ່ຕະ ອັນມັກຮັກກັນໄດ້ ໄປມາຫາສູ່ກັນໄດ້ເນາະ ແຕ່ວ່າມາຢູ່ເຮືອນພີ້ ເອົາເມຍເຂົ້າມາຢູ່ເຮືອນແລ້ວ ອາຍຸຫຼາຍແລ້ວ ບໍ່ຢາກໃຫ້ເອົາມາ ລູກຫຼານກໍຫຼາຍຄົນ ຄອບຄົວກໍທຸກຍາກ ແມ່ນບໍ່? ອ້າຍເວົ້າຖືກບໍ່? ຖືກ. ພໍ່ຂອງນ້ອງລາວຄິດແບບນັ້ນແຫຼະ ກໍແມ່ນຄວາມລາວ ກໍບໍ່ຕິໃຜ. ຄັນອັນເງິນຄຳເຮົາເຕັມເຮືອນເຕັມຊານກໍຍັງພໍວ່າເນາະ. ແມ່ນ. ແບບນັ້ນກໍຍັງວ່າເອົາເຂົ້າມາຢູ່ນຳ ອັນນີ້ເຮົາກໍບໍ່ມີຄືກັນ ອາຍຸກໍຫຼາຍລະ. ບັດນີ້ບໍ່ໄດ້ເຮັດເຂົ້າແລ້ວ ເຮັດໃດບັດນີ້? ເຈົ້າບໍ່ອຸ່ນເຂົ້າເຕ? ກິນເຂົ້າເຢັນເລີຍ. ໂອ້ ກິນເຂົ້າເຢັນໃນຕູ້ຫັ້ນ. ກິນກັບຫຍັງ? ບໍ່ມີຫຍັງກິນແຫຼະ. ເອີຍ ບໍ່ມີຫຍັງກິນ. ອ້າຍຊິເອົາເງິນໃຫ້ໄປຊື້ໝີ່ ຊື້ໄຂ່ ຊື້ຫຍັງກໍໄດ້ ເອົາໄປປັນພໍ່ຕູ້ພໍ່ປູ່ກິນເດີ. ໂດຍ. ເຫຼືອແລ້ວເອົາໄປໂຮງຮຽນ. ໂດຍ ຂອບໃຈເດີ. ໂດຍ ຂອບໃຈ ງາມໆແບບນີ້ ຂອບໃຈ. ຂອບໃຈເດີ. ຈັ່ງໜ້າຮັກ. ພໍ່ແມ່ເອົາເງິນໃຫ້ຫຼາຍປານໃດໄວ້ໄປໂຮງຮຽນ? ແສນໜຶ່ງແຫຼະ. ໝົດຫຼືຍັງ? ຍັງ. ເຫຼືອເທົ່າໃດ? ໝົດແລ້ວ ໝົດແລ້ວ. ເອົາໄປຊື້ນ້ຳມັນ ເອົາໄປຊື້ນ້ຳມັນ ອັນ ໄປໂຮງຮຽນ. ຊື້ນ້ຳມັນໃສ່ລົດເນາະ. ໂດຍ. ເພາະວ່າເງິນແສນໜຶ່ງ ນ້ຳມັນກໍໄດ້ແຕ່ປະມານ 3 ລິດເນາະ. ແມ່ນແຫຼະ. ຊື້ນ້ຳມັນແລ້ວກໍໝົດແລ້ວເນາະ. ໂດຍ. ໂອ້ ສະແດງວ່າຢາກກິນນ້ຳຫວານ ນ້ຳປັ້ນ ນ້ຳຫຍັງກໍບໍ່ມີ ໄດ້ໝູ່ກິນກໍໄດ້ເບິ່ງໝູ່ ໄດ້ເບິ່ງໝູ່ແລ້ວເນາະ. ພໍດີແລ້ວ ອ້າຍເອົາເງິນໃຫ້ກໍໜ້າຈະໄດ້ຢູ່ດອກ ຊື້ນ້ຳກິນ ເຂົ້າໂຮງຮຽນໄປເສງ ຊື້ໄຂ່ຊື້ມາມ່າມາປັນພໍ່ເຖົ້າກິນແດ່. ອັນນີ້ບໍ່ມີເງິນນີ້ແຫຼະເນາະ ບ່ອນຊື້ຫັ້ນມີເບິດ ແຕ່ເງິນນີ້ແຫຼະບໍ່ມີຊື້ເຂົ້າເນາະ. ເປັນໃດໂລກິ້ງກໍ ມັນກໍພໍໄດ້ຢູ່ບໍ່ໂລກິ້ງ? ອັນ ມັນກໍໃກ້ຄືກັນບະ? ໂດຍ ຕອນເຊົ້ານີ້ນັ່ງມໍ່ໆກັນ ໃກ້ຄືກັນແຫຼະ. ໂອ້ ໂລກິ້ງນັ່ງໃກ້ໆກັນກັບເຈົ້າ. ໂດຍ. ໂອ້ ສ່ວນຫຼາຍອັນ ມັນ ໂຮງຮຽນເຈົ້າມັນຊິມີຄົນໜຶ່ງດອກ ນັກຮຽນເກັ່ງແມ່ນບະ? ແມ່ນ. ເຂົາເກັ່ງເຂົາໄດ້ແລ້ວກໍຂໍນຳເຂົາແມ່ນບະ? ແມ່ນ. ໄທບ້ານໃດ? ບ້ານຫ້ວຍດົກ. ໂອ້ ໄທຫ້ວຍດົກ. ໂດຍ. ທີ່ເຂົາໄດ້ແດ່ ພໍໄດ້ແດ່ ພໍເກັ່ງແດ່ ເຂົາກໍໃຫ້ເບິ່ງຢູ່ເຕ? ໃຫ້. ໃຫ້ຢູ່ເນາະ. ໂດຍ. ກ້າຍກັນ ຜູ້ໜຶ່ງໄດ້ແລ້ວກໍໄດ້ນຳກັນໝົດເນາະ. ແມ່ນແຫຼະ. ລູກກິ້ງກໍຮຽນຫ້ອງດຽວກັນໄດ໋. ປີໜ້ານີ້ ຊື້ໄດ້ ຊື້ໝົດແລ້ວກໍປີໜ້າ ອັນ ໄປໃຫ້ໝົດແລ້ວ. ມີຈັກຫ້ອງ ອັນ ມ.3 ເຈົ້າຢູ່ ມ.3 ເນາະ? ໂດຍ. ອັນຫ້ອງເຈົ້າມີຈັກຄົນນະ ຫ້ອງຮຽນຫ້ອງເສັງອະ? ມີເຈົ້າ ມີໂລກິ້ງ ມີໃຜອີກ? ອາເລັກມີບໍ່? ບໍ່. ອາເລັກຢູ່ຄົນລະຫ້ອງເນາະ? ໂດຍ. ແລ້ວກໍນ້ອງສາວຂອງນ້ອງປາຕັງນີ້ເດ ບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ນຳກັນ. ເອີ ບໍ່ໄດ້ຢູ່ນຳກັນ. ໄທບ້ານເຈົ້າມີຈັກຄົນ? ອັນ ສາມຄົນ. ຢູ່ນຳກັນຫັ້ນໃດ? ໂດຍ. ມີເຈົ້າ ແລ້ວກໍມີໃຜ? ຕິລີ. ນ້ອງຕິລີ. ໂດຍ. ທ້າວຕິລີ. ໂດຍ. ແລ້ວກໍຜູ້ໃດອີກ? ລາລີ. ໂອ້ ລາລີ. ໂດຍ. ຕິລີກັບລາລີ ຜູ້ຊາຍໝົດເຕ? ໂດຍ. ຜູ້ຍິງມີເຈົ້າຄົນດຽວ? ໂດຍ. ເຫຼືອຫັ້ນກໍເປັນໄທອື່ນເນາະ? ໂດຍ. ບ້ານອື່ນ ເປັນໂລກິ້ງ ນັ່ງໃກ້ໆກັນ. ອັນ ມີຫ້ອງ ມ.ຫຍັງແດ່ເສັງນຳຊິເຈົ້າຫະ? ມ.32 ມີຫ້ອງດຽວ. ມີ ມ.3 ໂດຍ. ເອົ້າ ມີ ມ.3 ຫ້ອງດຽວ ຫ້ອງ ບໍ່ ເສັງໝົດ ເອີ ເສັງໝົດເລີຍ. ບໍ່ໄດ້ລວມກັນກັບ ມ.2 ມ.1 ເຕ? ສະໄໝກ່ອນເຂົາເອົາມາລວມກັນໄດ໋ ເຂົາມາສະຫຼັບມາເຂົ້າລວມກັນ. ບໍ່ ເສັງໝົດເລີຍ ຍັງແຕ່ ມ.4 ກັບ ມ.7 ບໍ່ໄດ້ເສັງຊື່. ສະແດງວ່າເສັງມີແຕ່ ມ.1 ມ.2 ມ.3 ໂດຍ. ແລ້ວກໍ ມ.5 ໂດຍ. ມ.6 ໂດຍ. ສະແດງວ່າພວກ ມ.5 ມ.6 ກໍມາອັນຢູ່ນຳຫ້ອງຊິເຈົ້າແມ່ນບໍ່? ບໍ່ໄດ້ຢູ່ຫ້ອງດຽວກັນ. ເອົ້າ ໝາຍເຖິງແບບຫ້ອງເສັງຫັ້ນນະ? ເອີ. ມານັ່ງລວມກັນເນາະ. ໂດຍ. ອາຈານເຂົາຊິໃຫ້ສະຫຼັບກັນ ເພາະວ່າປ້ອງກັນບໍ່ໃຫ້ເບິ່ງນຳກັນ ບໍ່ໃຫ້ເບິ່ງ. ແມ່ນແຫຼະ. ແມ່ນແບບນັ້ນແມ່ນບໍ່? ນັ້ນເດ. ເອີ ສະແດງວ່າຫ້ອງເຈົ້າມີຫ້ອງ ມ.ຫຍັງແດ່ຫັ້ນ? ຫ້ອງດຽວ. ແບບໃດຟາມເຈົ້າ? ນ້ອງຍັງງົງຢູ່. ເຈົ້າ ສະໄໝເຈົ້າເສັງ ເສັງແບບໃດ? ບໍ່ໄດ້ສະຫຼັບເລີຍ. ສົມມຸດວ່າເຈົ້າຢູ່ ມ.2 ກະ ມ.2 ມາເສັງຫະ. ເພາະວ່າສະໄໝຂ້ອຍເສັງນັ້ນແມ່ນອັນ ບໍ່ໄດ້ແມ່ນໝາຍອອກໝາຍຕິດແບບງ່າຍໆແບບນີ້ ອັນນັ້ນມັນຍັງໄປຮຽນໄດ້. ເອີ ສະໄໝອ້າຍເສັງນີ້ ສົມມຸດວ່າອ້າຍຢູ່ ມ.3 ເນາະ ຊິມີ ມ.1 ມານັ່ງປົນນຳຫັ້ນນະ ມານັ່ງເສັງນຳ ແລ້ວກໍກະດານກໍຊິມີສອງອັນ. ໂດຍ. ອາຈານກໍຊິຂຽນຂໍ້ສອບໃສ່ກະດານຝັ່ງນີ້ ແລ້ວກະດານຝັ່ງນີ້ ແລ້ວກໍອ້າຍກໍນັ່ງໂຕະອ້າຍ ສົມມຸດໂຕະອ້າຍມີສີ່ຄົນ ກໍຊິມີອັນ ມ.3 ຄືອ້າຍນີ້ສອງຄົນ ແລ້ວກໍມີ ມ.1 ຫັ້ນສອງຄົນມານັ່ງຂັ້ນ. ພວກອ້າຍກໍເສັງແບບນັ້ນ ສະໄໝອ້າຍນະ. ສະໄໝຊິເຈົ້າບໍ່ແບບນັ້ນເຕ? ບໍ່ແມ່ນ. ຫ້ອງດຽວກັນ ອັນ ຖ້າແມ່ນອັນຫ້ອງດຽວກັນເສັງຊື່ໆ. ເສັງຫ້ອງດຽວກັນໝົດເລີຍ. ໂດຍ. ອໍ ໂຕະ ນັ່ງໂຕະນຳກັນໄປໝົດເລີຍ. ໂດຍ. ແຕ່ວ່າອາຈານອັນ ໂອ້ ບໍ່ໄດ້ ແບບອັນຂຽນອັນເລກໂຕະນະ. ບໍ່ໄດ້ສະຫຼັບ. ເອີ ມັນມີເບີໂຕະ. ເອີ. ຂອງໃຜຂອງມັນ. ແລ້ວອາຈານຊິອັນ ເບີໂຕະນີ້ກໍບໍ່ຊ້ຳແມ່ນບໍ່? ເຮົາໄປມື້ນີ້ກໍໄດ້ນັ່ງເບີໃໝ່ແມ່ນບໍ່? ໂດຍ. ເອີ ເປັນໂຕະໃໝ່ເລື້ອຍໆ. ເບີຫັ້ນລະເບີເກົ່າ ແລ້ວອາຈານຊິໄປແປະໃໝ່ເລື້ອຍໆເນາະ. ໂດຍ. ເອີ ເຂົາຊິຍ້າຍໂຕະ ຍ້າຍເບີ. ຖ້າເກີດວ່າໄປຖືກ ໄດ້ໄປນັ່ງນຳຄົນເກັ່ງກໍດີໄປເນາະ. ແມ່ນ. ເອີ ໂອ້ ສະໄໝນີ້ເປັນແນວນີ້ເນາະ ບໍ່ຄືສະໄໝອ້າຍ. ນ້ອງປາໃຈ ຫຼັງຈາກທີ່ແລ້ວເສັງປຶບ ນ້ອງກໍຊິໄດ້ໄປໄຮ່ ໄປເຮັດໄຮ່ເຮັດວຽກເດ້ນີ້ ໄປຊ່ອຍພໍ່ແມ່ເຮັດວຽກ. ດຸໝັ່ນຂະໜາດໃດ ຈຳເປັນຕ້ອງເຮັດ ເພາະວ່າມັນເປັນໜ້າທີ່ ເປັນພາລະ ເປັນກິດຈະວັດປະຈຳໄປແລ້ວເນາະພີ່ນ້ອງເນາະ ມັນຕ້ອງເຮັດເດ້. ເຮັດໄຮ່ອັນຂາຍຂີງປີທີ່ແລ້ວຫັ້ນ ໄດ້ໂທລະສັບເຄື່ອງນີ້ນີ້ແມ່ນບໍ່? ບໍ່ແມ່ນ ເຄື່ອງເກົ່າ. ເຄື່ອງເກົ່າຂອງໃຜ? ໂດຍ. ເຄື່ອງເກົ່າຊື້ຕັ້ງແຕ່ດົນລະ? ໂດຍ. ຊື້ຕັ້ງແຕ່ຮຽນຢູ່ ມ.1 ພຸ້ນ? ໂດຍ. ພໍ່ແມ່ຊື້ໃຫ້ ກໍດຽວວ່າອັນ ເຮັດໄຮ່ຂາຍຂີງແລ້ວພໍ່ຊື້ເຄື່ອງໃໝ່ໃຫ້ຊັ້ນດອກ ບໍ່ແມ່ນເນາະ. ພໍ່ກໍບາດແປງ ອັນ ປັນເງິນໃຫ້ໃຊ້ຢູ່ບໍ່ ຂາຍຂີງຫະ? ປັນ. ເພາະວ່າເຮົາເຮັດວຽກນຳເດ້ເນາະ. ແມ່ນ. ໄດ້ຫຼາຍປານໃດ? ບໍ່ຮູ້ ບໍ່ຮູ້ ມາເຂົ້າໂຮງຮຽນແລ້ວພໍ່ແມ່ໃຫ້ຊື່ໆ ບໍ່ຮູ້ ບໍ່ໄດ້ຖາມເລີຍ. ອ້າວ ແລ້ວພໍ່ແມ່ເອົາເງິນໃຫ້ຢູ່ບໍ່ຊະ? ເອົາ. ເອົາໃຫ້ ເອົາໃຫ້ເທື່ອລະໜ້ອຍ. ໂດຍ. ບໍ່ໄດ້ໃຫ້ເປັນກ້ອນ ບໍ່ໄດ້ໃຫ້ຫຼາຍໆເນາະ. ເພາະວ່ານ້ອງກໍເລີ່ມໃຫຍ່ເປັນສາວແລ້ວເດ້. ຖ້າເບິ່ງປີນີ້ເຂົາເຈົ້າຊິໃຫ້ຫຼາຍປານໃດເນາະ. ເຮັດວຽກຊ່ອຍພໍ່ແມ່. ເຂົາເຈົ້າເລີ່ມປູກຂີງແມ່ນບໍ່ດຽວນີ້ນະ? ປູກໝົດແລ້ວ. ປູກແລ້ວໝົດລະ? ໂດຍ. ເຫຼືອເຮັດຫຍັງບັດນີ້? ສີດຢາ. ອໍ ເຫຼືອສີດຢາ. ປູກແຕ່ຂີງຫັ້ນບໍ່? ໝາກເດີຍບໍ່ໄດ້ປູກບໍ່? ປູກ. ໝາກເດີຍກໍປູກ. ໂດຍ. ໝາກເດີຍປູກຫຼືຍັງ? ຍັງ ຍັງໄປສີດຢາໝົດແລ້ວ. ເອີ ໄປສີດຢາແລ້ວຈັ່ງຊິປູກໝາກເດີຍ. ໂດຍ. ອ້າຍຍັງບໍ່ຮູ້ເລີຍວ່າໄຮ່ເຈົ້າຈັກແມ່ນໝ່ອງໃດ ໝ່ອງອັນບ່ອນທີ່ປູກຂີງປີກາຍນີ້ກໍປູກໝາກເດີຍບໍ່? ບໍ່ ແມ່ນອັນທາງໄປອັນ ເຫັນອັນສວນກາເຟເຂົາບໍ່? ເຫັນ. ຢູ່ຫັ້ນແຫຼະ. ຢູ່ແຄມທາງບໍ່? ແມ່ນແຫຼະ. ໄຮ່ຢູ່ແຄມທາງ. ແມ່ນ. ຢູ່ຝັ່ງສວນກາເຟ ຫຼືວ່າຢູ່ຟາກ ຄົນລະຟາກທາງ? ຄົນລະຟາກ. ເອີ ສົມມຸດວ່າເຮົາໄປແຕ່ພີ້ລະແມ່ນຢູ່ຝັ່ງອັນຊ້າຍມືເນາະ. ນີ້. ເອີ ແມ່ນແຫຼະ ຊ້າຍມື ຢູ່ຂ້າງຊ້າຍ. ຖືກລະ. ອໍ ສະແດງວ່າທາງອ້າຍຊິໄປຫຼິ້ນນຳກັບຢູ່ແຖວນັ້ນແມ່ນບໍ່? ແມ່ນແຫຼະ. ເອົາໄວ້ອັນ ບ່າວເພິ່ນຊິໄປຫຼິ້ນນຳເຂົາເຈົ້າກ່ອນ ບໍ່ໄດ້ຫຼິ້ນນຳເຂົາເຈົ້າດົນລະ ເຮັດໄຮ່ເຮັດສວນ ຕັ້ງແຕ່ສະໄໝປາຕິງຍັງນ້ອຍພຸ້ນ ສະໄໝນ້ອງໆນີ້ກໍຍັງນ້ອຍໆຢູ່ຕອນນັ້ນ. ເອີ ຍັງເວົ້າພາສາລາວບໍ່ເປັນຊ້ຳ ຖາມຍັງບໍ່ຕອບເລີຍເນາະ. ດຽວນີ້ເປັນແລ້ວ ດຽວນີ້ເນາະ ມີໝູ່ຄົນລາວຫຼາຍເດ້ເນາະ ໝູ່ເຂົ້າໂຮງຮຽນ. ບັນຍາກາດເຮືອນນ້ອງປັດໄຈເດ້ນີ້ ຄັກຂະໜາດເລີຍພີ່ນ້ອງ. ທາງຝັ່ງນັ້ນກໍເປັນຜາ ທາງຫຼັງພີ້ກໍເປັນຜາຊ້າງ. ໂອເຄ ອ້າຍເມືອເດີ. ໂດຍ. ກັບກ່ອນເດີພໍ່ເຖົ້າເດີ. ຍັງພຸ້ນມາໂລດ ບໍ່ມີໂມງ ລູກນີ້ມີໂມງ 9 ໂມງ 9 ອັນນີ້ກໍຂໍອັນໜຶ່ງເດີ. ເອົາໄປເຮັດຫຍັງໂມງ? ໂອ້ ເອົາໄປໃຫ້ ເອົາໄປ ມຸ້ງ ໄປນອນຢູ່ໃຫ້ ມຸ້ງບໍ່? ມຸ້ງກະ ມຸ້ງ ບໍ່ແມ່ນມອງລະ ເວົ້າມອງ. ຍອງ ມຸ້ງກັນຍອງຫັ້ນນະ ເຂົາກັນຍຸງ. ມຸ້ງກັນຍຸງ ມອງ ມອງກັນຍອງຊະ ອ້າຍກໍງົງເລີຍ. ເອີ ເອົາ ມີ ຖ້າຂ້ອຍມີແລ້ວຂ້ອຍຊິເອົາມາໃຫ້ເດີ. ມີຕົວເກົ່າແລ້ວກໍເອົາມາ. ໂດຍ ໂດຍ ມອງກັນຍອງ ລາວເວົ້າບໍ່ຄອດ ໃຫ້ແລ້ວບໍ່ມີ. ໂອ້ຍ ຍາມພຸ້ນແລ້ວ. ໂອເຄ ນ້ອງປັດໄຈ ອ້າຍເມືອເດີ. ໂດຍ. ເອົາ ສະບາຍດີ ບາຍບາຍ ແລ້ວເຈີກັນໃໝ່. ມາເອົານັ້ນໃຫ້ອ້າຍ. ໂດຍ ໂດຍ ກັບກ່ອນພີ່ນ້ອງເອີຍ ຄ່ຳມືດລະ. ກັບກ່ອນເດີພໍ່ເຖົ້າເດີ.